ມາເບິ່ງຂໍ້ທີ 11 ເນາະ ແມ່ນບໍ່? ຄ່າຂອງລິມ n ເກົ້າຫາອະສົງໄຂຂອງຮາກຂັ້ນສອງຂອງ n ກຳລັງສອງບວກ 5n ເນາະ ລົບ n ເທົ່າກັບຂໍ້ໃດ? ໂຕນີ້ເຮົາຄູນຫຍັງ? ຮາກຂັ້ນສອງຂອງ n ກຳລັງສອງເນາະ ບວກ 5n ແມ່ນບໍ່? ໃນຂາດ a ບວກ b ກັບບວກ n ໂຕນີ້ ຄູນເທິງກໍຕ້ອງຄູນລຸ່ມພ້ອມ. a ເຮົາແມ່ນຫຍັງ? a ແມ່ນກ້ອນທາງໜ້າໂຕນີ້ ກໍແມ່ນຮາກໂຕນີ້ແຫຼະ ຍົກກຳລັງສອງແມ່ນບໍ່? ໂອເຄ ໂຕນີ້ຮາກກັບກຳລັງສອງນີ້ມັນຈະຕັດກັນ 5n ເລີຍ. ໂອເຄ ດຽວນະ ເຮົາກໍຈະໄດ້ເທົ່າກັບ n ເກົ້າຫາອະສົງໄຂ. ດັ່ງນັ້ນ ກຳລັງຫຼາຍສຸດຂອງທາງລຸ່ມກໍຕ້ອງແມ່ນກຳລັງໜຶ່ງ ແລ້ວເຮົາກໍຂຽນແຕ່ n ເຊິ່ງວ່າແບບນີ້ກະຍັງຜິດຢູ່. ເຫດຜົນຍ້ອນວ່າໂຕນີ້ມັນມີຮາກເນາະ ຮາກແລ້ວມັນມີ n ກຳລັງສອງ. ດັ່ງນັ້ນ ຖ້າເຮົາຄິດອີກຢ່າງໜຶ່ງ ຖ້າວ່າຮາກ n ກຳລັງສອງໂຕນີ້ປົດອອກມາ ມັນກໍຈະເປັນກຳລັງໜຶ່ງຄືກັນ. ດັ່ງນັ້ນ ຖ້າເຮົາຂຽນແຕ່ n ໂຕນີ້ກໍຜິດ ກໍຕ້ອງຂຽນຮາກໂຕນີ້ຕື່ມນຳພ້ອມ. ດັ່ງນັ້ນ ຮາກກັບກຳລັງສອງນີ້ຕັດກັນ ກໍຈະເຫຼືອແຕ່ n ແມ່ນບໍ່? n ກັບ n ບວກກັນກໍກາຍເປັນ 2n ແມ່ນບໍ່? ດັ່ງນັ້ນ ໂຕນີ້ກໍເປັນ n ກັບ n ນີ້ກໍຕັດກັນ. ລິມຂອງ n ເກົ້າຫາອະສົງໄຂຂອງຮາກສ່ວນສອງໂຕນີ້ ມັນບໍ່ມີ n ແທນແລ້ວ ມັນກໍຈະອອກຕົວເລກຫັ້ນເລີຍ. ດັ່ງນັ້ນ ຂໍ້ນີ້ກໍຕອບຂໍ້ ຂ ໄປເນາະ. ຂໍ້ ຂ ແມ່ນຂໍ້ທີ່ຖືກຕ້ອງ. ທັກທາຍເຂົ້າມາ ສະບາຍດີເດີ. ໂອເຄ ໃຜເຂົ້າມາຝາກທັກທາຍໄດ້ເດີ. ໂອເຄເນາະ ສຳລັບຂໍ້ນີ້ເນາະ ກໍແມ່ນຂອບເຂດເກົ້າຫາອະສົງໄຂ. ດຽວເຮົາໄປເບິ່ງຂໍ້ຕໍ່ໄປ.